ສະບາຍດີ. ມື້ນີ້ເຮົາຊິໄປຫຼິ້ນສະຖານທີ່ບ່ອນທ່ຽວບ່ອນໜຶ່ງ ເປັນນ້ຳຕົກຕາດ. ທຸກຄົນອາດຈະຄິດວ່າແມ່ນຕາດກວາງຊີ ແຕ່ວ່າອັນນີ້ໜ້າຈະແຕກຕ່າງໄປອີກ ແຕ່ວ່າງາມບໍ່ແພ້ຕາດກວາງຊີເລີຍ. ພໍດີວ່າອ້າຍລຸກຢູ່ຊຽງຂວາງມາຢາມ ກໍເລີຍວ່າຊິພາອ້າຍໄປຫຼິ້ນ ໃຫ້ເບິ່ງກັນວ່າບ່ອນຫັ້ນນະຄືບ່ອນໃດ. ໄປ. ໂອ້ ຂອງຈິງ ອັນນີ້ລະຂອງຈິງ. ເຮັດແລ້ວ ລົດໃຫຍ່ເຮັດໄປ ລົດໃຫຍ່ເຮັດໄປແລ້ວ. ຖາມວ່າການເດີນທາງລຳບາກບໍ່? ຕອບໄດ້ເລີຍວ່າໂຄດລຳບາກເນາະ ແຕ່ວ່າມັນກໍຕ້ອງໄປອະ ມັນບໍ່ມີທາງໃຫ້ເລືອກເດ້. ເສັ້ນທາງມັນມີເສັ້ນດຽວນີ້ ເສັ້ນຫຼັກເນາະ ແຕ່ວ່າເຮົາກໍບໍ່ມີເສັ້ນທາງໃຫ້ມັນຫຼີກຫຼືຫຍັງໄດ້ອະນະ ມັນກໍຕ້ອງໄດ້ໄປ ຕ້ອງໄດ້ຜ່ານ. ຄົນທີ່ມີລົດໃຫຍ່ມັນກໍຊິສະດວກໜ້ອຍໜຶ່ງໃນການເດີນທາງ ແຕ່ວ່າສຳລັບຄົນທີ່ມີລົດຈັກຄືຂ້ອຍຈັ່ງຊີ້ກໍຊິລຳບາກ ຊິຍາກແດ່. ອັນນີ້ຄືຝົນເຊົາແລ້ວ ແຕ່ຖ້າຝົນຕົກແຮງຫັ້ນນະ ຝົນທີ່ກຳລັງຕົກມັນກໍຈະເປື້ອນຫຼາຍກວ່ານີ້ອີກ ແບບເປື້ອນຫຼາຍກວ່ານີ້ຫຼາຍເທົ່າເລີຍແຫຼະ. ເບິ່ງຕາມສະພາບທີ່ເປັນຮ່ອງຮອຍຂອງທາງເຄື່ອນໄຫວ. ນີ້ແຫຼະຫົນທາງ ນີ້ແຫຼະຫົນທາງ ແຊງຊ້າຍແຊງຂວາບໍ່ສົນນະ ໄກລະຂ້ອຍນະ. ເຈີກັນແຫຼະ. ໂອ້ໂຫ ຂຸມເປັນຂຸມ ເອີ້ນວ່າຂຸມມະຫາໄລເລີຍ ແບບນີ້ບໍ່ແມ່ນລະຂຸມອະນຸບານນະ. ສິ່ງທີ່ຢາກຝາກເນາະ ຢາກຝາກບອກຄົນທີ່ຈະມານຳຫຼັງຊີ້ນະ ຫຼືວ່າແບບເປັນຊາວຕ່າງຊາດ ຫຼືອ້າຍນ້ອງຄົນໄທ ທີ່ຢາກຈະມາບ່ອນຕາດແຫ່ງນີ້ເນາະ ຕາດນີ້ຊື່ວ່າຕາດແຊ ມາຕາດແຫ່ງນີ້ເນາະ ແນະນຳໃຫ້ ຖ້າເປັນລູກໃນເມືອງຫຼວງພະບາງມາ ຂີ່ລົດຈັກມາໄດ້ ເພາະວ່າທາງບໍ່ໄດ້ເປື້ອນຫຼາຍ ບໍ່ໄດ້ເປື້ອນເລີຍແຫຼະ ແຕ່ວ່າບໍ່ໄດ້ເປື້ອນຫຼາຍ ແທບຈະບໍ່ເປື້ອນ. ແຕ່ວ່າຖ້າຈະຂີ່ຕາມເສັ້ນທາງທີ່ຂ້ອຍມານີ້ ຄືເສັ້ນທາງຊຽງເງິນຫຼວງພະບາງ ຫຼືພູຄູນຫຼວງພະບາງ ຫຼືວຽງຈັນຫຼວງພະບາງຊີ້ນະ ແນະນຳໃຫ້ເປັນລົດໃຫຍ່ຈະດີກວ່າ ຈະເປັນລົດກະບະ ລົດຍົກສູງ. ຖ້າເປັນລົດເກັງກະໜ້າຈະບໍ່ລອດ ໜ້າຈະໄປບໍ່ໄດ້ຫັ້ນແຫຼະ ຖ້າເປັນລົດເກັງ. ຖ້າເປັນລົດຈັກກະຢ່າງທີ່ເຫັນ ຄືລຳບາກແຮງ ຄືແບບມັນມີຂີ້ຝຸ່ນ ມີຂຸມ ແລ້ວກະລຳບາກ ລຳບາກ ລຳບາກອີ່ຫຼີ ເຊິ່ງວ່າແບບລຳບາກອີ່ຫຼີເລີຍແຫຼະ. ແລ້ວເຮົາກະໃກ້ຊິຮອດແລ້ວ ອາໂຢ ໃກ້ຊິຮອດບ່ອນທາງເຂົ້າຕາດແຊແລ້ວເນາະ. ຕາດແຊ ຕາດແຊ ນີ້ ເຮົາກະຮອດລະ. ແລະນີ້ຄືທາງເຂົ້າຕາດແຊຂອງເຮົາ ເຊິ່ງຈະມີຕຳຫຼວດ. ກູຊິເດີນເປົ່າບໍ່ວະ? ກູຊິຖືກເປົ່າບໍ່ນໍ? ອໍ ມີຄົນເຂົາເຈົ້າມາເຮັດ. ແລະນີ້ຄືທາງເຂົ້າຕາດແຊເດີ. ຮອດແລ້ວກໍບຶ້ນຂຶ້ນເລີຍ. ແລ້ວເຮົາກໍມາຮອດລະ ຮອດບ່ອນທີ່ຈະຂຶ້ນເຮືອຂ້າມໄປຕາດ. ເຮົາຈະຕ້ອງໄດ້ໄປຊື້ປີ້ ແລ້ວກະໄປຂຶ້ນເຮືອ ແລ້ວກະຄ່ອຍແບບຂີ່ເຮືອໄປ ແລ້ວຈຶ່ງໄປຂຶ້ນຕາດ. ເຮືອທີ່ເຮົາຈະຂີ່ໄປ ດຽວນີ້ເຂົາເຈົ້າມີ ນັ້ນ ເຂົາເຈົ້າມີເປັນຕູບ ເປັນຕູບ ເປັນຄາເຟລຽນແຄມນ້ຳອີກ. ໂອ້ໂຫ ຢາກຮູ້ບໍ່ວ່າຊື່ຕູບມັນວ່າຈັ່ງໃດ? ຊູມໃຫ້ເບິ່ງ. ນັ້ນ ເຮືອແພຫຼວງພະບາງ ສາມາດມານອນໄດ້ ເຊິ່ງວັນທີ 1 ເຂົາເຈົ້າຈະເປີດເປັນທາງການ ວັນທີ 1 ເຂົາເຈົ້າເປີດ. ອິນເຕີ ອິນເຕີ ພີ້ ເຮີ້ຍ ເນີ້ຍ ແລະນີ້ຄືຫຼານນ້ອຍທີ່ໜ້າຮັກຂອງເຮົາ ຄົນທີ່ໃຫ້ ສະມາຊິກທີ່ເຮົາຈະອອກໄປ ມາເລືອກໝວກ ເຮືອນມັນມີຫຼາຍ ອັນນີ້ນີ້ເກາະ ມີຫູ ເອົາສາມອັນນີ້ລະໄລ່ 50 ເລີຍ ກໍມາຄຸກອັນນີ້ບໍ່ໄດ້. ອັນນັ້ນ ອັນເອົາເປັນແຖມນ້ຳກ້ອນໄດ້ບໍ່? ໄດ້ ແຖມນ້ຳກ້ອນໜ້ອຍໜຶ່ງກໍໄດ້ ວ່າເອົາແຊ່ເຢັນໄປຫັ້ນ ມັນອັນ ບໍ່ກິນບໍ່ທັນນັ້ນລະມັນໝົດກ່ອນ. ໂອເຄ ເທົ່າໃດ? 50 ກິນເຂົ້າໄດ້ 50. ໄປ ຂອງເຮົາຄັນໃດ? ຄັນນັ້ນຫວາ? ຄັນນີ້ ວ່າຢູ່ເທິງພຸ້ນບໍ່? ອໍ ຄັນນີ້ ຂອງເຮົາຄັນນີ້. ເຮົາຂຶ້ນກ່ອນໄດ້ບໍ່? ແລະນີ້ຄືເຮົາກຳລັງຈະອອກເຮືອໄປແລ້ວ ອອກເຮືອໄປແລ້ວ ທີ່ຈິງມັນຂີ່ໄປບໍ່ໄດ້ໄກຫຼາຍປານໃດ ແຕ່ວ່າມື້ນີ້ນະນ້ຳຈະຂຸ່ນ ເພາະວ່າມື້ຄືນນີ້ຝົນຕົກ ຝົນຕົກແລ້ວນ້ຳຂຸ່ນ. ນີ້ເຮົາກຳລັງຂີ່ເຮືອລົງໄປເພື່ອທີ່ຈະໄປຂຶ້ນຕາດແຊກ ແຕ່ວ່າຂີ່ໄປປະມານ 5 ນາທີ ໜ້າຈະຮອດ 5 ນາທີ 5 ນາທີເຮົາຈະຮອດຕາດແຊກ. ໂອເຄ ຕອນນີ້ເຮົາກຳລັງຂີ່ເຮືອໄປເລີຍ. ວ້າວ ເຫັນນ້ຳຕົກຕາດສີຂາວໆບໍ່? ນັ້ນແຫຼະຄືບ່ອນທີ່ເຮົາຈະໄປ. ໂອ້ ຝາກສົ່ງມາໃຫ້ແດ່ ທຸກຈັກ. ນີ້ ພໍລະ ໄປ ລົງໄດ້ ຄ່ອຍໆເດີ. ຂຶ້ນລູກພ້ອມກັນຫຼາຍຄົນແທ້. ອ້າວ ດຽວ ດຽວ ໃຫ້ເພິ່ນພາຍເຂົ້າແຄມກ່ອນ. ຮອດລະ ໄປ ກຳລັງຍ່າງຂຶ້ນໄປ. ໄປ ເມື່ອຍບໍ່? ເມື່ອຍບໍ່? ອິນເຕີເມື່ອຍບໍ່? ບາຍ ໄປໂລດ ລຸຍ ໄປຕໍ່ ໄປ. ຂຶ້ນມາໜ້ອຍໜຶ່ງ. Welcome to Share Waterfall. The first I hear. ເປັນຕາສາບເປັນເມື່ອໃດ? ແມ່ນບໍ່? ລູກເນາະ ຍັງຢູ່ ບໍ່ມີເທື່ອ. ໄປ ໄປຫຼິ້ນນຳດຽວ. ໄປເລີຍ ໄປສົ່ງແຂກ. ແມ່ນບໍ່? ໂອ້ຍ ແຂກ ໄປ ເອີຍ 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 ເອີຍ. ເມື່ອຍ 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 ເມື່ອຍຢູ່ ຂຶ້ນໜ້ອຍໜຶ່ງ. ຈິງຕາດບ່ອນນີ້ຫຼາຍ ແຕ່ກ່ອນຕາດບ່ອນນີ້ນະ ເຂົາເຈົ້າຊິເປັນແບບ ທີ່ແບບທ່ອງທ່ຽວແບບງາມເດ້ ງາມເດ້ແຕ່ກ່ອນນະ. ມາດຽວນີ້ແບບ ໜ້າຈະເປັນນຳແບບ ເຂົາເຈົ້າຍ້າຍອອກຫຼາຍແດ່ ມັນກໍເລີຍແບບເບິ່ງຄືແບບຢາກເສົ້າໆໜ້ອຍໜຶ່ງ ໝາຍເຖິງວ່າແບບບໍ່ມີຄົນຢູ່ຫັ້ນນະ. ແຕ່ກ່ອນເຂົາເຈົ້າສ້າງແບບອະລັງການເລີຍຢູ່ບ່ອນນີ້. ແຕ່ເມື່ອຍຫວາ? ເອົ້າ ແຕ່ເມື່ອຍບໍ່? ເມື່ອຍວ່າແມ່. ອັນນີ້ຄືບັນຍາກາດ ແຕ່ກ່ອນແຖວນີ້ຈະເປັນຮ້ານອາຫານ ເປັນເຮືອນພັກ ເປັນຮ້ານອາຫານເຕັມເລີຍ. ແຕ່ວ່າດຽວນີ້ເຂົາເຈົ້າມ້າງໝົດແລ້ວ ຕາມເຂົາເຈົ້າມ້າງໝົດ ເຈົ້າມ້າງອອກເນາະ. ແຕ່ກ່ອນພວກນີ້ເປັນຮ້ານອາຫານ ເປັນເຮືອນພັກ ແລະ ຮ້ານອາຫານ ເປັນຫ້ອງຢູ່. ກໍຕ້ອງເຂົ້າໃຈວ່າເຂົາເຈົ້າຕ້ອງໄດ້ບູລະນະປັບປຸງມັນຄືນໃໝ່. ເຈົ້າກຳລັງປັບປຸງຄືນໃໝ່ ເຈົ້າໜ້າຈະສ້າງຄືນໃໝ່. ແລະນີ້ຄືບັນຍາກາດທີ່ ຄືສະຖານທີ່ທີ່ຂ້ອຍຈະພາມານີ້ ເຊິ່ງວ່າຂ້ອຍຄິດວ່າຫຼາຍໆຄົນອາດຈະມັກ ແຕ່ຫຼາຍໆຄົນກໍອາດຈະບໍ່ມັກ ຫຼາຍໆຄົນອາດຈະເຄີຍມາແລ້ວ ຫຼາຍໆຄົນກໍອາດຈະຍັງບໍ່ທັນເຄີຍມາ. ແລ້ວຂ້ອຍເຊື່ອວ່າພາຍໃນອີກ 5 ເດືອນ ຫຼື 3 ເດືອນທີ່ເຮົາຈະມານະ ເຮົາໜ້າຈະວ້າວກັບມັນ. ເພາະຫຍັງຈຶ່ງວ່າວ້າວ? ເພາະວ່າຕອນນີ້ເຂົາເຈົ້າກຳລັງຈະປັບປຸງ ເຊິ່ງວ່າໃຫ້ເຮົາລໍຖ້າເບິ່ງວ່າ ຖ້າເຂົາເຈົ້າປັບປຸງແລ້ວ ເຂົາເຈົ້າສ້າງຫຍັງແລ້ວນະ ມັນຊິງາມສ່ຳໃດ ມັນຊິອຸດົມສົມບູນສ່ຳໃດ. ໜຶ່ງຄືທຳມະຊາດມັນອຸດົມສົມບູນແລ້ວເນາະ ແລ້ວກະສອງມາກໍຄືຄວາມສະດວກ ຄວາມອຳນວຍຄວາມສະດວກ ຢ່າງເຊັ່ນ ຮ້ານອາຫານ ການຊື້ນ້ຳຊື້ໃນ ການແບບອີ່ຫຍັງ ມັນກໍຊິສະດວກຫຼັງຈາກທີ່ເຂົາປັບປຸງແລ້ວ. ສະນັ້ນ ຄລິບນີ້ຕ້ອງບາຍບາຍໄວ້ກ່ອນແລ້ວ. ສະຖານທີ່ນີ້ອີກປະມານ 3 ເດືອນ ຫຼື 5 ເດືອນ ເຮົາຈະມາພົບກັນໃໝ່ ຫຼັງຈາກມື້ນີ້ ແລະ ມື້ນັ້ນ ມັນຊິແຕກຕ່າງກັນສ່ຳໃດ.